ພໍ່ແມ່ຂ້ອຍເພິ່ນກໍຖາມຢູ່ ແບບເພິ່ນໂທຫາຂ້ອຍຫັ້ນນະ. ໂດຍ ເພິ່ນກໍໄດ້ຍິນຂ່າວວ່າລູກຊາຍເພິ່ນນັ້ນລົມກັນ ມັກຮັກກັນກັບນ້ອງລາຕີຫັ້ນນະ. ບໍ່ເຄີຍເຫັນລູກເພິ່ນລົມ ບໍ່ເຄີຍເຫັນລູກລົມສາວ. ໂດຍ ເພິ່ນກໍມີແຕ່ຖາມວ່າ ຄັນລົມກັນໄປເຫິງນີ້ ເພິ່ນກໍຊິເອົາກັບເຮົາຢູ່ບໍ່ ເພິ່ນວ່າ ມີພາສາແມ່ເພິ່ນທາງບ້ານເວົ້າ. ໂດຍ ໂດຍ. ນັ້ນ ນ້ອງລາຕີນີ້ເພິ່ນຊິມັກແທ້ຢູ່ບໍ່ນໍ ເພິ່ນວ່າແບບນີ້ຫັ້ນນະ. ແຕ່ອັນນີ້ຕ້ອງຖາມລາຕີເອງແດ່ນີ້ເນາະ ພີ່ນ້ອງເນາະ ເນາະ. ຖາມຄ່າວໆ ຫຼິ້ນໆ ເພິ່ນພາສາຜູ້ເຖົ້າຫັ້ນແຫຼະ. ໂອ້ ແຕ່ວ່າເລື່ອງນີ້ເຮົາກະ ຜູ້ໃຫຍ່ເຮົາລົມກັນຕື່ມເນາະ ຄຳວ່າແບບໃດຫັ້ນນະ. ໂດຍ ກະລົມໆກັນໄປກ່ອນເນາະ ລາຕີເນາະ. ມີແຕ່ລົມກັນໄປກ່ອນ. ຄວາມຮັກເນາະ ພີ່ນ້ອງເນາະ ມັນຂຶ້ນຢູ່ກັບຄົນສອງຄົນ. ໂດຍ ແຕ່ວ່າຜູ້ໃຫຍ່ກໍຕ້ອງເບິ່ງວ່າເດັກນ້ອຍເຂົາຮັກກັນແທ້ບໍ່ ຫຼືວ່າແນວໃດຫັ້ນນະ. ແມ່ນ ວ່າເຂົາພ້ອມແລ້ວບໍ່ຫັ້ນນະ. ແມ່ນ ເພາະວ່າເຮົາບໍ່ໄດ້ມັກນຳເຂົາເດ້. ແມ່ນເລີຍ ກໍສຸດແລ້ວແຕ່ວ່າເຂົາຊິເລືອກກັນ ເລືອກກັນ. ຖ້າສົມມຸດເຂົາຕົກລົງວ່າເອົາກັນເນາະ ສົມມຸດ ໂດຍ ເຂົາກໍຕ້ອງມີຄວາມຄິດວ່າເຂົາກໍຕ້ອງຮູ້ຈັກຊອກຈັກຫາ. ແນ່ ມີເງິນຄຳພໍແລ້ວ ຈັ່ງມີຄອບມີຄົວ. ແມ່ນ ຢ່າງໜ້ອຍກໍມີເງິນອັນນັ້ນອັນນີ້ຫັ້ນນະ. ແມ່ນ ແມ່ນ ຍາດພີ່ນ້ອງນີ້ ແຕ່ນັ້ນນຳຫັ້ນນະ. ແມ່ນ ແມ່ນ ຄືຖ້າວ່າມັກຮັກກັນເນາະ ທາງນັ້ນທາງນີ້ພ້ອມເນາະ ອັນເວົ້າສົມມຸດອັນນີ້ເນາະ. ແມ່ນ ແບບບໍ່ໃຫ້ທາງນັ້ນທາງນີ້ຍາກນຳຫັ້ນນະ. ແຕ່ວ່າເລື່ອງຮີດຄອງເຮົາກະຕາມຮີດຄອງເຮົາຫັ້ນແຫຼະ ພີ່ນ້ອງເອີຍເນາະ ຮີດ 12 ຄອງ 14. ໂດຍ ພໍ່ເຖົ້າແມ່ນາຍເພິ່ນ ແຕ່ເພິ່ນເຮັດມາ ພີ່ນ້ອງເອີຍ ເພາະວ່າຂ້ອຍກະລົມກັບແມ່ເຖົ້າຢູ່ຫັ້ນນະ ສາວແຫຼມ. ໂດຍ ເພາະວ່າເດັກນ້ອຍກະຢູ່ໃນສາຍຕາເຮົາເນາະ ເວົ້າແລ້ວກະໄດ້ ເຮົາເປັນຜູ້ໃຫຍ່ ເຮົາມີຫຍັງເຮົາກະປຶກສາລົມກັນ ເພາະວ່າເຮົາເປັນຜູ້ໃຫຍ່. ໂດຍ ແລ້ວແຕ່ເຂົາ ເຂົາວ່າ ຄັນວ່າເຂົາພ້ອມກະແລ້ວແຕ່ ຄັນເຂົາມີເງິນແລ້ວຫັ້ນນະ. ແມ່ນ ເຮັດຕາມຮີດຕາມຄອງຫັ້ນແຫຼະ ພີ່ນ້ອງ. ເຮົາກໍມີແຕ່ເປັນຜູ້ດຳເນີນການເນາະ. ແມ່ນ ເຂົາພ້ອມຫັ້ນນະ. ເພາະວ່າແຕ່ແລ້ວແຕ່ ກໍບໍ່ໄດ້ນ້ອຍໄດ໋ ພີ່ນ້ອງເອີຍເນາະ ສ່ຳນີ້ກະ ຖ້າວ່າອີງຕາມວ່ານ້ອງມັນຊິເອົາບໍ່ ກໍເລື່ອງຂອງເພິ່ນ. ອາຍຸສ່ຳນີ້ກໍເຖິງກະສຽນແລ້ວ. ໂດຍ ຄັນຊິເວົ້າທາງກົດໝາຍກໍບໍ່ຜິດກົດໝາຍ. 19 ປີແຫຼະ ລາຕີກໍໄດ້. ໂດຍລູກ ຜູ້ນັ້ນກໍ 25 ກໍລຸ້ນອ້າຍເນາະ ກໍ ແມ່ນ ເພິ່ນ ລຸ້ນອ້າຍ ລຸ້ນອ້າຍ ແລ້ວກໍ 3-4 ປີ ກໍລື່ນກັນໄປຫຼາຍເຕີບຢູ່ ພີ່ນ້ອງເອີຍ. ແມ່ນ ແລ້ວແຕ່ສຶກສາກັນໄປເບິ່ງກ່ອນ ຮັກແພງກັນຈັ່ງໃດກໍເປັນພີ່ເປັນນ້ອງກັນ. ເອື້ອຍສ່ຳນ້ອງກັນແທ້ໆ. ສ່ຳເອື້ອຍສ່ຳນ້ອງ ບໍ່ໄດ້ຄິດວ່າຄົນອື່ນໃດ. ໂດຍ ຄິດວ່າເປັນເອື້ອຍເປັນນ້ອງກັນ ເຮົາກໍບໍ່ມີພີ່ນ້ອງເນາະ. ໂດຍ ທາງໃດກໍມັນໄກນະ ສົມມຸດພີ່ນ້ອງກັບທາງບ້ານ ຄືເຈົ້າເຫັນຫັ້ນແຫຼະ ຊຸມເຮົາກໍໄດ້ເນາະ. ຄອບຄົວຊຸມເຮົາກໍເນາະ ລາຕີເນາະ. ທາງຄືເຈົ້າກໍພັດບໍ່ມີເນາະ ພີ່ນ້ອງກໍໄດ້ເຮັດຮັກເຮັດແພງກັນນີ້ແຫຼະ. ເອົາ ພີ່ນ້ອງເນາະ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີຄືເກົ່າພີ່ນ້ອງເອີຍ. ເປີດພາບມາກໍຢູ່ສວນໝາກບວບເອື້ອຍແຫຼມເນາະ. ປ້າ ພີ່ນ້ອງເອີຍ ສວນກະເສດສາວແຫຼມນ້ອຍເພິ່ນ. ໂອ້ ລາຕີ ສະບາຍດີເດີນາງ. ສະບາຍດີ. ໂດຍ ສະບາຍດີ. ໂອ້ ໝາກບວບສະອອນເດ້ເນາະ. ແມ່ນ. ເພິ່ນຂາຍຫຼາຍຊຸດແລ້ວນີ້ ເຈົ້າຂອງເພິ່ນ. ກິນໄປຫຼາຍ ສະບາຍດີ. ໂດຍ ສະບາຍດີ. ພາກັນເສຍຫຍ້າກັບນ້ອງລາຕີ ເຈົ້າມາແຕ່ໃສເຈົ້ານະ? ມາແຕ່ໄທອັນແຫຼະ ສ້າງເຮືອນທ້າວອຸດຕະມະເພິ່ນ. ເອົ້າ ໄອ້ເທວບໍ່ນະຮະ? ໂອ້ຍ ຢູ່ຮົ່ມຄັກແທ້ອັນນີ້ເນາະ. ເກັບດອກໄມ້ເອົາແມ່ນລະ. ສະອອນເດ້ພີ່ນ້ອງ ໝາກບວບງາມອີ່ຫຼີ. ຕ້ອງໄດ້ຕັດເນາະ ໃບອັນນີ້. ຕັດອອກ ໂດຍ ບໍ່ໃຫ້ມັນຍາດອາຫານກັນຫຼາຍໂພດ. ໂອ້ ທັງ ໂອ້ ມັນກຳລັງປົ່ງຫັ້ນເດ້ ງາມອີ່ຫຼີ ນ້ອຍໆ ນີ້ໆໆ ຊີ້ຂຶ້ນເທິງຟ້າພຸ້ນ. ຄິດວ່າຊິຕັດຊະດອກ. ບໍ່ແລ້ວ ປ້າຫວັງແຮງຫຼາຍນີ້. ໃສ່ ໂອ້ ເບິ່ງໆ ໂອ້ຍ ໝາກບວບງາມ ງາມອີ່ຫຼີເນາະ ເອື້ອຍແຫຼມເນາະ. ຂາຍໂລເທົ່າໃດເກາະ? ຂາຍໂລ 30. ໂລ 30. 60 ບາດບໍ່? 60 ບາດ 50 ບາດບໍ່? 50 ບາດເນາະ. ເພາະວ່າຊ່ວງນີ້ມັນຍາມແລ້ງ ມັນກໍບໍ່ສູ່ມີໃຜປູກປານໃດ. ສະອອນເດ້ ຂາຍໃນເຮືອນເອງ ຄັນເຮົາໄປຂາຍ ຂາຍສົ່ງກໍບໍ່ໄດ້ແພງແບບນີ້ດອກ ເຮົາຂາຍເອງກໍ ມັນຊິມາຊື້ໃນເຮືອນ ມາຊື້ໃນເຮືອນ. ໂດຍ ໂດຍ ເຮົາໂພສລົງເຟສ ລາງເທື່ອເພິ່ນຢາກຊື້ຜູ້ລະໂລລະໃດ ລາງເທື່ອເພິ່ນມາຊື້ເອງ. ເອົາມາແຕ່ໃສນີ້? ມາແຕ່ຮົ່ມບໍ່? ສະບາຍດີ ສະບາຍດີກ່ອນ ສະບາຍດີ. ອາລົມບໍ່ຈ່ອຍບໍ່? ຫາກະຕື່ນນອນ. ອ້າວ ອ້າວ ເຮັດຫຍັງ? ບັນຍາກາດດີໆ ພີ່ນ້ອງ ຄຶ້ມເນາະ ແມ່ນ ບໍ່ແດດ ແລ້ວກໍບໍ່ບົດ ພີ່ນ້ອງເອີຍ. ຄຶ້ມໆ ພໍດີຢູ່. ສະອອນ ພີ່ນ້ອງເອີຍ ໝາກບວບ ຂາຍຈັກເທື່ອແລ້ວ ເອື້ອຍແຫຼມນີ້ນະ? ຂາຍຫຼາຍເທື່ອແລ້ວໄດ໋. ໂອ້ ຫຼາຍຊຸດແລ້ວເນາະ. ແມ່ນ ກໍເທື່ອລະເລັກລະນ້ອຍຫັ້ນແຫຼະ ພໍໄດ້ຊື້ນົມໄອ້ເທວ ພໍໄດ້ຊື້ເກືອແປ້ງນົວເລັກນ້ອຍ. ແມ່ນໆ ກໍມີແຕ່ຄົນແຖວໃກ້ນີ້ແຫຼະມາຊື້ກັບ ແບບຝາກໄປທາງໂຮງງານນີ້ ແລ້ວກະແບບພໍອ້າຍເທວເພິ່ນໄປວຽກກະໃຫ້ເພິ່ນຖືໄປໃຫ້ເຂົາເຈົ້າ. ແມ່ລູກອ່ອນ ຊີວິດແມ່ລູກອ່ອນກະຕັດໄມ້ຕັດຫຍັງມາເຮັດຮົ້ວ ພວກນີ້ລະຕິ ເອື້ອຍແຫຼມນະ. ໂອ້ໂທ້ ອອນເພິ່ນພີ່ນ້ອງເອີຍ. ພາຍຸເຂົ້າທາງນັ້ນກໍຂາດເລີຍ ຊ່ວງໜຶ່ງລົມ. ນ້ອງລາຕີເພິ່ນກໍພີ່ນ້ອງເອີຍ. ໂດຍ. ສ່ວນຫຼາຍກໍຊິມາແຕ່ເຮືອນເອື້ອຍແຫຼມແດ່ ແລ້ວກໍໄປຖ່າຍຄລິບແດ່ ເພາະວ່າມາແຖວບ່ອນຖ່າຍຄລິບເນາະ. ແມ່ນ. ມາພັກເຊົາກິນນ້ຳກິນໃນແຕ່ລະມື້ພີ່ນ້ອງເອີຍ. ໂດຍ. ມາໃສລາຕີມື້ນີ້ຫະ? ຖ່າຍຄລິບນີ້ແຫຼະ. ຖ່າຍຄລິບ. ໂດຍ ໂດຍ. ບ່າວເກັ່ງເພິ່ນໄປເຮັດວຽກບໍ່? ແມ່ນ ໄປວຽກມື້ແຕ່ເຊົ້າພຸ້ນແຫຼະ. ອັນເຮັດບ່ອນດຽວກັນບໍ່ກັບຜົວເຈົ້ານະ? ແມ່ນ ເຮັດບ່ອນດຽວກັນ ໂຮງງານດຽວກັນກັບພີ່ອ້າຍເພິ່ນຫັ້ນແຫຼະ. ຄັນບໍ່ພັກອັນວັນເສົາວັນທິດກໍແມ່ນບໍ່ເຫັນເນາະ. ແມ່ນ ຄັນບໍ່ໄດ້ພັກວັນເສົາວັນທິດກໍບໍ່ໄດ້ເຫັນ ເຮັດວຽກເຮັດຫຍັງກໍໄດ້ເຮັດແຕ່ວັນເສົາວັນທິດ ວຽກຢູ່ເຮືອນ. ໂດຍ. ເອື້ອຍກໍໄດ້ ເຮັດຕັ້ງແຕ່ມື້ເຮັດພະໂລ້ເນາະລາຕີເນາະ. ໂດຍ. ກໍບໍ່ໄດ້ຄ່ອຍເຫັນກັນພີ່ນ້ອງເອີຍ. ໂດຍ. ກໍໄດ້ກິນແລ້ວໄກ່ພັດ ອັນ ແຊບຢູ່ບໍ່? ໄກ່ພະໂລ້ນະ ແຊບ. ແບ່ງມາໃຫ້ສາວແຫຼມນຳ. ໄອ້ເທວກໍຈ້ຳນ້ຳໃຫ້ພະໂລ້ວ່າຊັ້ນ. ໂດຍ. ສ່ວນຫຼາຍກໍຊິແບບພໍ້ກັບບ່າວເກັ່ງມີແຕ່ວັນທິດບໍ່ລາຕີ? ສ່ວນຫຼາຍເສົາອາທິດບໍ່? ແມ່ນ ບາງທີບໍ່ໄດ້ ແມ່ນບໍ່ໄດ້ພັກວັນເສົາເນາະ ພັກແຕ່ວັນທິດ. ເສົາກໍບາງເທື່ອກໍບໍ່ໄດ້ພັກ ດົນໆເພື່ອຊິໄດ້ພັກ. ເພິ່ນກໍໄປໂອທີຫັ້ນແຫຼະ ແບບເຮົາກໍຢາກໄດ້ເງິນຫຼາຍກໍໂອທີເອົາ. ມາກໍ 8 ໂມງ. ຄັນພັກຢູ່ລ້າໆກໍບໍ່ໄດ້ເງິນ ຄືເກົ່າ ຢູ່ເຮືອນກໍບໍ່ໄດ້ເຮັດຫຍັງເນາະ ເຮົາບໍ່ໄດ້ມີແນວເຮັດ ກໍໄປໂຮງງານດີກວ່າ. ມີພີ່ນ້ອງວ່າລາຕີນີ້ກັບສາວແຫຼມນີ້ຄືກັນ ພີ່ນ້ອງເອີຍ ຄືຢູ່ບໍ່? ແມ່ນ ຄືຢູ່. ສ່ຳເອື້ອຍກັບນ້ອງເພິ່ນວ່າ. ເພິ່ນໄປນຳກັນດຸພີ່ນ້ອງ. ເບິ່ງເດີ ຊິຊູມໃຫ້ເບິ່ງ ລອງຕົງໆເບິ່ງດູຫາ. ລາງຄົນເພິ່ນກໍວ່າຄືກັນ. ຄືເອື້ອຍກັບນ້ອງບໍ່ ຫຼືຄືແມ່ກັບລູກ? ຂ້ອຍສະແດງເປັນແມ່ກັບລູກ. ເອື້ອຍກັບນ້ອງເພິ່ນວ່າຄືກັນ ແບບເຮັດວຽກເຮັດງານກໍແບບຄ້າຍໆຄືກັນຫັ້ນນະ. ໂດຍ. ແບບມັກເຮັດຢູ່ເຮັດກິນຢູ່ເຮືອນຢູ່ຊານ ຫຼືວ່າເຮັດວຽກອັນອື່ນກໍຄືກັນຫັ້ນນະ ເພິ່ນວ່າຢາກຄືກັນ ຂະຫຍັນຄືກັນເພິ່ນວ່າ. ຊິວ່າຈັ່ງໃດເນາະພີ່ນ້ອງເນາະ ຄລິບນີ້ເນາະ ບ່າວພາມີກໍເຂົ້າມາຫາເອື້ອຍແຫຼມ ກໍຊິຖາມຫຼາຍຢ່າງເນາະພີ່ນ້ອງ FC ກໍຢາກຮູ້ພີ່ນ້ອງເອີຍເນາະ ວ່າ ໂດຍ. ບ່າວພາມີກັບເອື້ອຍແຫຼມນີ້ເຮັດແນວໃດຈັ່ງຮູ້ຈັກກັນຫັ້ນນະ ກັບລາຕີຫັ້ນນະ. ໂດຍ. ເອົ້າ ບ່າວພາມີຄລິບນີ້ນີ້ມາຖາມເນາະພີ່ນ້ອງເນາະ ເຮັດ ລາງຄົນກໍບໍ່ຮູ້ ຂະໜາດເຮົາກໍຈັກລື່ນກັນຕອນໃດ ປະຊິວ່າເນາະ. ມາຖາມເນາະ ຄືສາວແຫຼມເນາະພີ່ນ້ອງເນາະ ຄືເຮົາເປີດໂຕລາຕີໄປແລ້ວເນາະ ກະ FC ກໍຍັງບໍ່ຮູ້ວ່າສາວແຫຼມເປັນໃຜຫັ້ນນະ. ແມ່ນ. ແລ້ວກະສາວແຫຼມກໍຄືເປັນເອື້ອຍຂອງບ່າວເກັ່ງ. ໂດຍ ເປັນເອື້ອຍຂ້ອຍນະ. ຊື່ແທ້ນີ້ຊື່ເກັ່ງບໍ່? ຢູ່ເຮືອນເອີ້ນທຶ້ມ. ທຶ້ມ. ແມ່ນ. ເພິ່ນທຶ້ມໆຢູ່ ອຶມທຶມຢູ່ ບໍ່ປາກຕອນຍັງນ້ອຍ ກໍເລີຍຊື່ທຶ້ມ. ຄົນບໍ່ປາກກໍເລີຍໃສ່ຊື່ເກັ່ງ ໃຫ້ເພິ່ນເກັ່ງແດ່ນະ. ໂດຍ ເອີ້ນຕັດກັນກັບຊື່ ກັບຄົນ ຄົນເປັນຄົນບໍ່ຢາກປາກປານໃດ ກໍເລີຍໃສ່ຊື່ເກັ່ງໃຫ້ ພໍ່ແມ່ໃສ່ເກັ່ງໃຫ້ ກໍເລີຍວ່າຊື່ຄຳເກັ່ງ. ແມ່ນ. ຄືວ່າສາວແຫຼມກໍເປັນເອື້ອຍຂອງບ່າວທຶ້ມເນາະພີ່ນ້ອງເນາະ. ບ່າວທຶ້ມກໍເປັນຜູ້ບ່າວຂອງລາຕີຫັ້ນແຫຼະ. ຫຼາຍໆທ່ານກໍຖາມບ່າວພາມີເຂົ້າມາ ພີ່ນ້ອງເອີຍ ຍັງສາວແຫຼມ ເອົ້າ ຄືວ່າເຄີຍເຫັນອັນ ແມ່ນຜູ້ອັນເຈັບໄສ້ຕິ່ງມື້ນັ້ນບໍ່ ວ່າຫັ້ນນະເນາະ. ຜູ້ດຽວກັນແມ່ນບໍ່ເນາະ? ຮະ? ເອົາ ບ່າວເກັ່ງມື້ ບໍ່ແມ່ນໄສ້ຕິ່ງ ໄສ້ຫຍັງກໍ ເປັນນິ້ວເນາະ ມື້ນັ້ນເນາະ. ບໍ່ແມ່ນໄສ້ຕິ່ງເດ້ພີ່ນ້ອງເອີຍ. ເຈັບນິ້ວກະທັນຫັນ. ຫັ້ນແຫຼະເນາະ ກໍມາຖາມໄຖ່ເບິ່ງພີ່ນ້ອງເອີຍ. ຮູ້ຈັກກັນແນວໃດ? ຮູ້ຈັກເລີ່ມແລກກັບລາຕີນີ້? ເລີ່ມແລກກະຂ້ອຍນະ ມາຢູ່ຄຸ້ມໝູ່ບ້ານໄຊບຸນນີ້ແຫຼະ ມາຊື້ດິນຢູ່ນີ້ທຳອິດນະ. ໂດຍ. ແລ້ວກໍຕອນນັ້ນເພິ່ນກໍບໍ່ທັນເຮັດຢູທູບ ກໍເຫັນແຕ່ໃນຄລິບຫັ້ນນະ ເຫັນຢູ່ ເຫັນນຳຊ່ອງໃຫຍ່ເຂົາເຈົ້າເອົາລົງຫັ້ນແຫຼະ. ໂດຍ. ກໍເບິ່ງຢູ່ ກໍບໍ່ທັນລຶ້ງກັນແຕ່ກີ້ນະ. ແຕ່ກໍເຫັນເພິ່ນທ່ຽວໄປທ່ຽວມາໃນອັນເຮືອນຂ້ອຍ ມັນເປັນທາງແຍກ ອັນນີ້ໄດ້ໂຄ້ງໄປໂຄ້ງມາ ເພິ່ນກໍມາກັບນ້ອງແຫຼ. ກາຍໄປກາຍມາ ຊ່ວງທຳອິດນັ້ນ ອັນນ້ອງແຫຼເພິ່ນແຮງຄົນບໍ່ປາກເນາະ ຖາມກໍຍັງບໍ່ເວົ້າລະເທື່ອ. ໂດຍ. ແລ້ວກໍເລີ່ມລຶ້ງກັນມາແດ່ຈັກໜ້ອຍ ແລ້ວກໍເພິ່ນກໍມາຖ່າຍຄລິບນຳດິນປ້ານາງມື້ນີ້ແຫຼະ. ແລ້ວກໍມື້ນັ້ນນະຝົນຕົກ ບາດນີ້ຝົນຕົກ ແລ້ວກໍເພິ່ນນະຖ່າຍຄລິບ ທາງເຮືອນປ້ານາງເພິ່ນບໍ່ທັນມີອັນມຸງ ແລ້ວກໍບໍ່ທັນມີຕູບມີຫຍັງເລີຍໃດ໋. ໂອ້ ມີແຕ່ດິນຫຼອນໆນີ້ແຫຼະ. ໂດຍ. ແລ້ວກໍຝົນຕົກ ຂ້ອຍນະແລ່ນແຕ່ເຮືອນຂ້ອຍພີ້ແຫຼະ ໄປຕູບຂ້ອຍຢູ່ພຸ້ນ. ອັນມື້ນັ້ນນະຝົນຕົກ ກໍຊິລຶ້ງກັນແດ່ນະ ຝົນຕົກ ແລ້ວກໍຂ້ອຍພັດຢູ່ໃນຕູບອັນນີ້ແຫຼະ ຕູບເຮືອນຂ້ອຍນີ້ແຫຼະ ເພິ່ນພັດມາຖ່າຍຄລິບກັບປ້ານາງ. ໂດຍ. ປ້ານາງກໍບໍ່ທັນມີຕູບມີຫຍັງ ເຮືອນກໍບໍ່ທັນມີແຕ່ກີ້ ຝົນລະຕົກແຮງມື້ນັ້ນນະ ຂ້ອຍລະເຫັນເພິ່ນຢືນຖ່າຍຄລິບຢູ່ ຂ້ອຍກໍຢ້ານເພິ່ນປຽກ ຢ້ານໂທລະສັບເພິ່ນປຽກ ບໍ່ມີບ່ອນຊົນຫັ້ນນະ. ໂອ້. ຂ້ອຍແລ່ນເອົາຄັນຈອກ ແລ້ວກໍລອດຮົ້ວນີ້ແຫຼະໄປ ລອດຮົ້ວໄປ ແລ້ວກໍໄປໃຫ້ເພິ່ນບາດນີ້. ໂດຍ. ແລ້ວກໍແລ່ນກັບມາ ກໍບໍ່ໄດ້ລຶ້ງກັນດອກ ຕອນນັ້ນກໍມີແຕ່ວ່າ ບັດແລ້ວອັນເຮົາຊິເອົາໄປສົ່ງເຈົ້າເດີ ເພິ່ນວ່າແບບນີ້ ແລ້ວກະເພິ່ນກະກາຍມາ ບັດເພິ່ນຊິເມືອ ເພິ່ນກະມາສົ່ງກັບປານາງ ບັດຊິລຶ້ງກັນຫັ້ນໃດ ກະຍັງບໍ່ທັນລຶ້ງຄັກໃດຕອນນັ້ນ ຈັກເພິ່ນຮູ້ຈັກຂ້ອຍຫຼືບໍ່ ບໍ່ ຕະກີ້ຂ້ອຍເຫັນເຈົ້າຢູ່ຄອມເມັນໃນຊ່ອງຂ້ອຍຫັ້ນນະ ແຕ່ລະເທື່ອເນາະ ຂ້ອຍຄອມເມັນຢູ່ ຂ້ອຍມັກເບິ່ງແບບເຂົາເຈົ້າມາຖ່າຍຢູ່ໃນຄຸ້ມໃນນີ້ນະ ຂ້ອຍຊິເບິ່ງຕະຫຼອດ ໂດຍ ໂດຍ ເພາະວ່າມັນພໍໄດ້ເບິ່ງດິນຕົວເອງ ເພິ່ນເຍືອງມາທາງນີ້ຫັ້ນເດ້ ກະເລີຍວ່າໄດ້ເບິ່ງຢູ່ຫັ້ນນະ ກະເລີຍວ່າໄປຄອມເມັນເຈົ້າດຸໆ ລາງເທື່ອເຈົ້າກະຕອບຢູ່ ບັດນີ້ເລີ່ມລຶ້ງກັນມາເລື້ອຍໆ ລຶ້ງມາຈົນວ່າເຫິງເຕີບ ເຮັດຈັ່ງໃດຮູ້ຈັກກັນ ເອົາເທວມາຕັດນີ້ເທວ ໄປຕັດພຸ້ນລູກໄປ ຕັດຫຍ້ານຳນະ ໄປຕັດຫຍ້າພຸ້ນໄປ ປ່ຽນບ່ອນນັ່ງກ່ອນພີ່ນ້ອງເອີຍ ເຫັນບໍ່ແຫຼມນີ້ ຢ່າປາກເດີ ພີ່ນ້ອງເອີຍເນາະ ປ່ຽນບ່ອນນັ່ງ ມັນແດດກີ້ນີ້ເນາະ ແດດ ກ່ອນຊິມາພໍ້ກັນກະຊິປະມານນີ້ເນາະພີ່ນ້ອງເນາະ ຈື່ໄດ້ຢູ່ບໍ່ທີ່ວ່າເລີ່ມຮູ້ຈັກກັນແລກໆນີ້ ຕັ້ງແຕ່ຂ້ອຍມາຢູ່ທຳອິດພຸ້ນແຫຼະ ກະເຫັນກັນ ຮັກແພງກັນ ແມ່ນ ແລ້ວກະລຶ້ງກັບເພິ່ນ ລາງເທື່ອກະເອົາປາມາແຕ່ບ້ານກະໃຫ້ເພິ່ນມາເອົາກັບນ້ອງແຫຼນະ ແຕ່ກະບໍ່ທັນລຶ້ງກັນປານໃດ ແລ້ວກະຕອນນັ້ນເພິ່ນກະບໍ່ໄດ້ລຶ້ງກັນກັບນ້ອງຂ້ອຍ ຕອນນັ້ນກະໄດ້ ອັນຜູ້ນ້ອຍໆນີ້ຍ່າງໄປຍ່າງມາຢູ່ ແລະເນາະ ຫຼາຍທ່ານກະຖາມວ່າ ພະມີເຂົ້າມາ ລາຕີກັບເອື້ອຍແຫຼມນີ້ພໍ້ກັນແຕ່ຍາມໃດວະ ກັບເບົາເກັ່ງຫັ້ນນະ ເພິ່ນກະວ່າເນາະ ເພິ່ນກະຖາມຂ້ອຍເຂົ້າມາຫຼາຍທ່ານຢູ່ພີ່ນ້ອງເອີຍ ວ່າພະມີກະບໍ່ມີເວລາມາຕອບໃຫ້ທຸກທ່ານເນາະພີ່ນ້ອງເນາະ ກະເລີຍວ່າເຮັດຄລິບໃຫ້ຖາມຊຸມເພິ່ນຫັ້ນນະ ແລ້ວກະສຳພາດຊຸມເພິ່ນເນາະ ລຶ້ງກັນຍ້ອນຄວາມດີຕໍ່ກັນນີ້ແຫຼະ ໂດຍ ເຮັດຮັກເຮັດແພງກັນນີ້ແຫຼະ ໜຶ່ງຂ້ອຍກະມາກະໄກບ້ານເນາະ ກະກັບຍາດພີ່ນ້ອງກະບໍ່ມີ ແຖວນີ້ກະມີແຕ່ມາເຮັດຮັກເຮັດແພງເອົາທາງໜ້າ ຄວາມໝາຍນະ ໂດຍ ມາລຶ້ງເຮັດຮັກເຮັດແພງ ມີຫຍັງກະແບ່ງກະປັນກັນຫັ້ນນະ ໂດຍ ໂດຍ ແລ້ວກະລຶ້ງເຄີຍກັນມາເລີຍ ເພິ່ນກະມາຫຼິ້ນນຳຕະຫຼອດກັບນ້ອງແຫຼກະ ລາງເທື່ອກະມາຖ່າຍຄລິບ ກະມາກິນນ້ຳ ມາກິນຕຳບັກຫຸ່ງຊຸມກັນໃນເຮືອນ ສ່ວນຫຼາຍເນາະ ຄົນບ້ານເຮົາແບບ ຂ້ອຍກະບໍ່ມີໝູ່ເດ້ຢູ່ເຮືອນ ລາງເທື່ອກະຢູ່ກັບລູກສອງຄົນ ບໍ່ໄດ້ລາຕີແລ້ວເນາະ ມາຖ່າຍຄລິບຖ່າຍຫຍັງກະເອື້ອຍແຫຼມ ເອື້ອຍແຫຼມແຫຼະພີ່ນ້ອງເອີຍ ມາຫຼິ້ນນຳກັນຫັ້ນນະ ແມ່ນກະ ບໍ່ເຫັນມື້ໜຶ່ງຂ້ອຍກະເປັນແປກໆ ແຕ່ຂ້ອຍເຫັນຢູ່ເພິ່ນບໍ່ກາຍແຕ່ກີ້ກະໄດ້ ບັດນີ້ເນາະ ຂ້ອຍກະຊິຖາມຫຍັງຕື່ມອີກເນາະບາດນີ້ ກະຫຼາຍແນວຢູ່ພີ່ນ້ອງເອີຍ ຢາກຖາມເນາະ ໂດຍ ລາຕີ ອັນ ຮູ້ຈັກກັບເບົາເກັ່ງ ເຮັດຈັ່ງໃດຈັ່ງວ່າໄປພໍ້ກັນ ຮູ້ຈັກກັນແນວໃດລາຕີ? ຄືຕອນ ຄືວ່າຕອນນີ້ເວົ້າໄດ້ເດ ບໍ່ ອັນ ຄືຄວາມໝາຍ ອັນ ເພິ່ນມາຫາ ທ່ຽວມາຫາເອື້ອຍເພິ່ນບໍ່ ຫຼືວ່າແນວໃດ ຫຼືວ່າຊຸມເຈົ້າຮູ້ຈັກກັນກ່ອນໜ້ານີ້ແລ້ວບໍ່? ຮູ້ຈັກບໍ່ ຕອນເພິ່ນແບບມາຫາເອື້ອຍຫັ້ນນະ ແຕ່ເກົ່າກໍເປັນເພື່ອນອີ່ຫຍັງກັນໃນເຟສຫັ້ນແຫຼະ ເພາະວ່າຊິເປັນເພື່ອນກັບເອື້ອຍແຫຼມເພິ່ນກ່ອນນະ ໂດຍ ໂດຍ ແຕ່ເກົ່ານະເຫັນເພິ່ນມາຢູ່ນີ້ແຫຼະ ມາເຮືອນພູວົງ ແລ້ວບັດນີ້ເຫັນເລື່ອນໄປເລື່ອນໄປ ແລ້ວຄືວ່າເຫັນແບບເຟສເອື້ອຍເພິ່ນຫັ້ນນະ ແຕ່ກີ້ກໍບໍ່ລຶ້ງກັນ ເຮົາກໍຂໍເປັນເພື່ອນເຈົ້າ ບັດແລ້ວເພິ່ນມາສອນນຳຫຼັງວ່າ ເຂົ້າໄປລັກເບິ່ງເຟສຂ້ອຍ ສ່ອງເຟສຂ້ອຍວ່າ ເອື້ອຍນີ້ເພິ່ນຢູ່ໃນນີ້ຫັ້ນນະ ຮູ້ຈັກເພິ່ນກໍເລີຍວ່າເປັນເພື່ອນກັນ ແຕ່ວ່າເຫັນເພິ່ນຊື້ດິນຢູ່ແຖວນີ້ຫັ້ນນະ ໂດຍ ໂດຍ ແມ່ນ ແລ້ວກໍເລີ່ມຮູ້ຈັກ ລວມໆແລ້ວ ອັນ ລາຕີຮູ້ຈັກກັບເບົາເກັ່ງນີ້ປະມານຈັກເດືອນລາຕີ? ກໍຫຼາຍເດືອນເຕີບ ກໍຫາກບໍ່ຮອດປີ ໃກ້ຊິຮອດແລ້ວ 7-8 ເດືອນຄືວ່າເນາະ ແມ່ນ ກໍໄດ້ປະມານ 7-8 ເດືອນເນາະ ທີ່ວ່າຮູ້ຈັກພີ່ນ້ອງເອີຍ ແລ້ວວ່າຫຼາຍທ່ານກໍຖາມວ່າໃຜມີເຂົ້າມາ ໂດຍ ລາຕີກັບເບົາເກັ່ງ ອັນ ຄົບກັນຈັກເດືອນແລ້ວເນາະ ບ່າວພາມີເອີຍ? ຄົບກັນກໍປະມານ 7-8 ເດືອນນີ້ແຫຼະເນາະ ແມ່ນ ກໍໄດ້ຍິນເພິ່ນເວົ້ານະ ໂດຍ ໂດຍ ແຕ່ຄັນລຶ້ງຄັນເຫັນ ແຕ່ເຮົາກໍບໍ່ໄດ້ໄລ່ ຕັ້ງແຕ່ແບບຮູ້ຈັກກັນນະ ກໍດົນແຫຼະ ປີກວ່າພຸ້ນແຫຼະເນາະ ຕັ້ງແຕ່ລຶ້ງກັບຂ້ອຍພຸ້ນແຫຼະ ຕັ້ງແຕ່ຮູ້ວ່າຂ້ອຍມາຢູ່ໃນນີ້ ຄືຜູ້ນີ້ກໍບໍ່ເຄີຍຫັ້ນນະ ບໍ່ເຄີຍມີຜູ້ບ່າວ ຜູ້ນັ້ນກໍບໍ່ເຄີຍ ເຮົາເປັນໝູ່ອີ່ຫຍັງກັນ ເຮົາກໍຍັງບໍ່ທັນເວົ້າວ່າແບບລົມກັນ ແບບຮັກແພງອີ່ຫຍັງກັນຫັ້ນນະ ໂດຍ ໂດຍ ຍັງບໍ່ໝັ້ນໃຈເວົ້າແລ້ວກໍເນາະ ແມ່ນ ກໍເວົ້າກັນປົກກະຕິ ພໍ່ແມ່ຢູ່ທາງບ້ານເພິ່ນກໍຍັງຫົວ ວ່າແນວໃດ ບໍ່ເຄີຍເຫັນວ່າລູກເພິ່ນນະລົມຜູ້ສາວ ພໍ່ແມ່ຢູ່ບ້ານນະບໍ່ເຄີຍເຫັນລູກລົມຜູ້ສາວ ເພິ່ນວ່າ ຈັກຊິລົມສາວເປັນຫຼືບໍ່ ວ່າຈັກຊິໄດ້ເມຍນຳເຂົາຫຼືບໍ່ ເພິ່ນວ່າແນວນີ້ນະ ໂດຍ ຄັນຍາຄູເພິ່ນກາຍມາບິນທະບາດ ເພິ່ນຍັງເອີ້ນໄປບວດນຳຫົວແລ້ວ ແມ່ນເນາະ ແນວ ຄັນບໍ່ເຫັນລົມແຊ່ລົມສາວ ບໍ່ໄດ້ໄປຫຼິ້ນຄືຄົນອື່ນຫັ້ນນະ ໂດຍ ຢູ່ເຮືອນເພິ່ນກໍເຮັດວຽກຊ່ວຍພໍ່ແມ່ ຫາຢູ່ຫາກິນ ແລ້ວກໍ ຫຼົກກ້າກະຫຼົກໄດ້ ຜູ້ຊາຍຫາກເຮັດ ເຮັດເປັນບໍ່? ເປັນ ແບບມີແຕ່ເພິ່ນຢູ່ເຮືອນນຳພໍ່ກັບແມ່ ເອື້ອຍເພິ່ນກໍອອກເຮືອນແລ້ວ ແຕ່ວ່າຫຼັກໆກໍລາວຊິຢູ່ກັບພໍ່ກັບແມ່ບໍ່? ແມ່ນ ຕັ້ງແຕ່ຮຽນຈົບ ມ.7 ແລ້ວກໍເພິ່ນກໍບໍ່ໄດ້ໄປຮຽນຕໍ່ ຜູ້ສາວພັດບໍ່ໄດ້ຮຽນແຖວໃດພີ່ນ້ອງເອີຍ ຈົບ ມ.7 ກໍດີແຫຼະ ຜູ້ໜຶ່ງຮຽນ ຜູ້ໜຶ່ງບໍ່ຮຽນກໍບອກກັນເອົາຫັ້ນແຫຼະ. ແມ່ນ ແລະມີຫຍັງກໍຮັກແພງກັນ ແມ່ນ ຄືເຮົາກັບເຈົ້າກໍຊ່ຳວ່າບໍ່ແມ່ນຄົນອື່ນເນາະ. ແມ່ນຫັ້ນແຫຼະ. ຮັກແພງກັນ. ແມ່ນຫັ້ນແຫຼະ. ມີຫຍັງກະແບ່ງປັນໃຫ້ກັນກິນ ພີ່ນ້ອງເອີຍ. ແມ່ນຫັ້ນແຫຼະ. ຢ່າງເຊັ່ນ ອ້າຍເທວບໍ່ມີນົມ ບໍ່ມີຫຍັງກະຊື້ມາໃຫ້ ກໍຄິດເຫັນ ພີ່ນ້ອງເອີຍ. ພີ່ນ້ອງເອີຍ ຍາມທຸກນະ ຍາມຍາກ ເຂົາກໍບໍ່ລືມໄດ້ ໃຜເບິ່ງເຮົາ ຍາມເຮົາບໍ່ມີເນາະ. ແມ່ນ. ບັດຍາມເຮົາວິດໄປແລ້ວ ເຮົາກໍບໍ່ລືມຄືກັນ. ຄືມີວຽກມີງານຢູ່ເຮືອນກະແລງເພິ່ນກໍຍັງໄປລ້າງຖ້ວຍລ້າງຫຍັງ ພີ່ນ້ອງ ເຮັດຢູ່ເຮັດກິນຊ່ອຍ ຊ່ອຍຈົນແລ້ວພຸ້ນແຫຼະ ພີ່ນ້ອງເອີຍ. ຫັ້ນແຫຼະ. ນອນພຸ້ນ ພີ່ນ້ອງເອີຍ ຄັນມີວຽກມີງານກໍໄປຊ່ອຍກະ ມີຫຍັງກໍຮັກແພງກັນ ມີຫຍັງກໍໄດ້. ບໍ່ໄດ້ແມ່ນວ່າຮັກແພງກັນຍ້ອນອັນເຮົາໄປຖ່າຍຢູທູບຫຍັງນຳກັນ ແບບຮັກແພງນັບຖືກັນ ແບບໃນຊີວິດຈິງກໍໃຫ້ມັນແບບເປັນເອື້ອຍເປັນນ້ອງກັນຫັ້ນນະ. ໂດຍ. ເປັນພີ່ເປັນນ້ອງກັນຫັ້ນນີ້ແຫຼະ ເບິ່ງແຍງກັນ. ບໍ່ໄດ້ຄິດໄດ້ວ່າເພິ່ນຊິເປັນຜູ້ບ່າວຜູ້ສາວກັນເນາະ ຫຼືກັນນີ້. ທຳອິດກໍບໍ່ຄິດວ່າເພິ່ນຊິໄດ້ເປັນຜູ້ບ່າວຜູ້ສາວກັນ. ໂດຍ. ຈາກທີ່ແບບສາວແຫຼມນ້ອຍກໍແພງນ້ອງລາຕີຢູ່ແລ້ວນະ ພັດແລ້ວພັດຈຸເພິ່ນພັດລົມກັນ ກໍບໍ່ຮູ້ຊ້ຳວ່າຈຸເພິ່ນລົມກັນທຳອິດນະ. ໂດຍ. ກໍບໍ່ໄດ້ຮູ້ແລ້ວເນາະ ຂ້ອຍກໍບໍ່ໄດ້ແມ່ນຊິເວົ້າ. ບໍ່ ເພິ່ນເປັນຄົນບໍ່ມັກປາກ ບໍ່ມັກເວົ້າບໍ່? ຖາມກໍເວົ້າຢູ່ ຫາກແບບຊິໃຫ້ມັນເລົ່າອັນນັ້ນອັນນີ້ ເພິ່ນບໍ່ເວົ້າໃຫ້ຟັງຫັ້ນນະ. ແບບຄົນບໍ່ມັກເວົ້າເລື່ອງຊຸມສີ່ຊຸມຫ້າ ເວົ້າແລ້ວກັນເນາະ. ອະໄລທີ່ຄວນເວົ້າກໍເວົ້າ ບໍ່ຄວນເວົ້າກໍບໍ່ເວົ້າ. ຢູ່ເຮືອນນະກໍໄດ້ຍ້ອນເພິ່ນເຮັດວຽກຢູ່ເຮືອນນຳພໍ່ນຳແມ່ກໍ ແຕ່ຊ່ວງນີ້ຫາມາຢູ່ນຳເຈົ້າເນາະ. ແມ່ນ ມາຢູ່ນຳຂ້ອຍ ເພິ່ນກໍເຮັດນາຄືກັນຢູ່ບ້ານກໍ. ຄູ່ມື້ນີ້ກໍເຮັດບໍ່? ເຮັດນັ້ນແຫຼະ ເພິ່ນເຮັດນາປະໄວ້ ແລ້ວເພິ່ນລົງມາເຮັດວຽກບາດນີ້. ອ້າຍເຂີຍ ພີ່ອ້າຍເພິ່ນ ຜົວສາວແຫຼມນ້ອຍນີ້ບອກວ່າ ເພິ່ນຮັບຄົນເຮັດງານຫັ້ນນະ. ໂດຍ. ເພິ່ນລົງມາເຮັດ ແລ້ວກະແບບເຮັດໄຮ່ເຮັດນາກະມາກ່ຽວເອົາຫັ້ນນະ ຍາມກ່ຽວກະ ເຮັດໄວ້. ເຮັດໄວ້. ເພາະສາວແຫຼມ ເພາະວ່າເຈົ້າມີນ້ອງຊາຍຜູ້ດຽວເນາະ ເຮົາກໍມີນ້ອງສາວ ນ້ອງສາວຜູ້ດຽວ. ນ້ອງສາວຜູ້ດຽວ. ແລ້ວເຈົ້າຫາມີເອື້ອຍນຳແມ່ນບໍ່? ແມ່ນ ມີເອື້ອຍນຳ. ຄືບ່າວເກັ່ງນີ້ເປັນນ້ອງມອງຫຼ້າເຈົ້າ. ໂດຍ ນ້ອງຫຼ້າ. ເອົ້າ ພີ່ນ້ອງເອີຍເນາະ ຕ່າງຄົນຕ່າງຫຼ້າໄດ້ບາດນີ້ເນາະ. ລາຕີ 19 ປີ ບ່າວທຶມ 25. 25 ເຂົ້າມາເລີຍ ເດືອນ 2 ກີ້ນີ້ ເດືອນກຸມພາ. ກະບໍ່ໄດ້ລື່ນກັນຫຼາຍເນາະ ລາຕີ. ແມ່ນ ຈຳນີ້ກໍພໍດີແຫຼະ. ສາວນ້ອຍຫຼາຍກະບໍ່ຄັກປານໃດ. ກະແລ້ວແຕ່ບາງຄົນເນາະ. ແລ້ວແຕ່ພີ່ນ້ອງເອີຍ. ຂຶ້ນກັບອັນເຮົາເອງ ດີຫຼືບໍ່ດີເຮົາກໍເລືອກເອງ ເອົາເອງວ່າເຮົາຊິປະຕິບັດແນວໃດຫັ້ນນະ. ລອງຄົບຫາດູໃຈກັນໄປ ພີ່ນ້ອງເອີຍ. ປະຕິບັດເອົາເອງ. ເພິ່ນກໍເວົ້າຢູ່ບໍ່ ເພິ່ນມັກແນວນັ້ນແນວນີ້? ເອົ້າ ບໍ່ໄດ້ເຄີຍເຫັນ ບໍ່? ອັນລົມສາວກໍເຫັນລົມຜູ້ສາວ. ກັບເພິ່ນກໍມັກຫັ້ນແຫຼະ ເພິ່ນນັ້ນກັບຜູ້ອື່ນກໍບໍ່ເຄີຍມີຫັ້ນນະ ກັບຜູ້ນີ້ພັດລົມອີ່ຫຼີ ຜູ້ນີ້ພັດ. ເຮົາກໍບໍ່ເຄີຍເຫັນໄດ໋ ນ້ອງເຮົາຊິລົມຜູ້ນັ້ນຜູ້ນີ້. ອາລົມກັນອີ່ຫຼີ ເຫັນແບບນ້ອງລາຕີໃຫ້ໄປຊ່ອຍວຽກ ເພິ່ນກໍໄປຫັ້ນນະ ໄປ ພາໄປກິນເຂົ້າບໍ່ຢູ່ເຮືອນ ເຈົ້າລາງເທື່ອເພິ່ນກໍໄປ. ຈັບກ້ອງໃຫ້ເນາະ. ຈັບກ້ອງໃຫ້ ສຳພໍແລະ FC ເພິ່ນວ່າ ກໍບໍ່ຮູ້ຊະວ່າທີ່ເພິ່ນລົມກັນ. ຄືແກຄືນໄປ ຮູ້ນຳຫຼັງ. ກໍຢ່າແຫຼະ ແນວໃດກໍເນາະ ພີ່ນ້ອງເນາະ. ເຮົາກໍເບິ່ງກັນໄປ ເຮັດແນວໃດ. ເອົາ ຊ່ວງແລກໆນະ ໄປຫາຜັກຂະແຍງ ເພິ່ນໄປເຫັນກັນທຳອິດນະ. ແມ່ນບໍ່? ກັບຂ້ອຍ. ຢູ່ບ້ານຂ້ອຍບໍ່ມີຜັກຂະແຍງ. ໂດຍ ໂດຍ. ເປັນເຕົາຖ່ານນີ້ ກໍເລີຍພາເພິ່ນໄປ ເພິ່ນມາສົ່ງເຂົ້າຂ້ອຍ. ໂດຍ. ໄປແລ້ວກໍໄປນຳເອື້ອຍເກສາແຕ່ກີ້ນະ. ບ່າວເກັ່ງຫະບໍ່? ແມ່ນ ຂ້ອຍລະໄປກັບອ້າຍເທວ ແລ້ວກໍເອື້ອຍເກສານະ ພາໄປເອົາຜັກຂະແຍງ ໄປໃນຖຽງ ແລ້ວໄປເຫັນເພິ່ນ ຢູ່ເຕົາຖ່ານ ເພິ່ນກໍ ເພິ່ນກໍຢູ່ໃນຕູບເຕົາຖ່ານນັ້ນແຫຼະ ເພິ່ນກໍລີ້ຢູ່ ເພິ່ນກໍຄົນ ເພິ່ນກໍບໍ່ເຄີຍລົມບ່າວເນາະ ຕອນນັ້ນເພິ່ນກໍບໍ່ທັນລົມກັນດອກ. ໂດຍ. ຖາມກັນກໍຍັງບໍ່ໄດ້ຖາມ ມີແຕ່ອ້າຍຂາວ ອ້າຍຂາວຜົວສາວແຫຼມນ້ອຍນີ້ແຫຼະ ຜົວອ້າຍເທວແລ້ວເວົ້າຫຍອກວ່າ ເອີຍ ຜູ້ບ່າວ ຜູ້ບ່າວໄດ໋ນີ້ວ່າ. ຫຍອກໃສ່ຢູ່ເພິ່ນຫັ້ນນະ ກໍບໍ່ໄດ້ລົມກັນຕອນນັ້ນກໍໄດ້. ຍັງບໍ່ໄດ້ຮູ້ຫັ້ນນະ ຍັງບໍ່ໄດ້ຮູ້ເນາະ. ຜູ້ນີ້ກໍບໍ່ມັກເວົ້າຫຍັງຄືລາຕີກັບພີ່ນ້ອງເອີຍ ຄັ້ງແລກລາວກໍໄດ້ ບໍ່ໄດ້ມີຜູ້ບ່າວນຳໝູ່ເນາະ. ກໍຢ່າມັນແຫຼະພີ່ນ້ອງເອີຍ. ຄືພໍ່ແມ່ເຈົ້າກໍຮັບຮູ້ບໍ່ ສາວແຫຼມ ວ່າລູກຊາຍ ລູກສາວ ລູກຊາຍມີຜູ້ສາວ? ຮູ້ຫັ້ນແຫຼະ. ແນວອັນເພິ່ນເຄີຍເຫັນ ອັນເພິ່ນໂທຫາກັນບາງເທື່ອລາວກໍເຫັນຫັ້ນນະ. ໂດຍ. ກໍຮູ້ຈັກຫັ້ນແຫຼະ. ເປັນຈັ່ງໃດເນາະ ລູກອັນ ຊິວ່າຈັ່ງໃດເນາະ ເພິ່ນເຫັນລາຕີເພິ່ນກໍແນວໃດແມ່ເຈົ້າ? ເພິ່ນກໍບໍ່ໄດ້ວ່າແນວໃດ ເພິ່ນກໍມີແຕ່ຫົວຍິ້ມຢູ່ ເພິ່ນກໍດີໃຈຫັ້ນແຫຼະ. ເພິ່ນກໍບໍ່ໄດ້ວ່າແນວໃດ ເພິ່ນວ່າລູກມັກກໍມັກນຳ ເພິ່ນວ່າບໍ່ໄດ້ຕິ ເພິ່ນວ່າ. ໂດຍ. ເພິ່ນກໍບໍ່ໄດ້ຍາກພໍ່ແມ່ນະ. ວ່າແຕ່ວ່າລູກມັກຮັກກັນຫັ້ນນະ. ໂດຍ ໂດຍ. ຄັນວ່າລູກໝັ້ນໃຈ ຕົກລົງປົງໃຈແທ້ກັບຜູ້ນີ້ກະ ເພິ່ນກະບໍ່ໄດ້ວ່າໃດໆ ບໍ່ໄດ້ຂັດຂ້ອງຫຍັງ ທັງພໍ່ທັງແມ່ກະໄດ້. ໂດຍ. ເພິ່ນກະຍິນດີນຳ ດີໃຈນຳລູກຫັ້ນນະ. ໂອ້ ທັງວ່າຄືຊຸມເຮົາເນາະ ພີ່ນ້ອງເນາະ ເດັກນ້ອຍຄົບກັນກະ ອັນນີ້ເນາະ ໃນນາມທີ່ວ່າເຮົາເຮັດຢູທູບເນາະ ພີ່ນ້ອງເນາະ ແລ້ວກະເຮົາບໍ່ມີຄວາມປິດບັງ FC ເນາະລະເນາະ. ຄືລາຕີເພິ່ນວ່າແຫຼະ ຄືຊຸມເຮົາກໍຢູ່ນຳ FC ຫັ້ນນະ ເອື້ອຍແຫຼມ. ແມ່ນຫັ້ນແຫຼະ. ແລະຢູ່ນຳຜູ້ໃຫຍ່ຄືສາວແຫຼມຄືກັນ ເພາະວ່າເຮົາເຮັດຢູທູບຫັ້ນນະ. ແມ່ນຫັ້ນແຫຼະ. ມີຫຍັງກໍເປີດໃຈໃສ່ກັນໂລດ ພີ່ນ້ອງເອີຍ ເປີດໃຈໃສ່ກັນ ມີຫຍັງກໍເວົ້າໃຫ້ກັນຟັງ. ແລ້ວອີກໄວ້ ມັນກະສະບາຍເນາະ ເອື້ອຍແຫຼມເນາະ ເຈົ້າວ່າບໍ່? ໃຫ້ມີໝ່າກໜຶ່ງເດີ. ມັນກະສະບາຍໄດ໋ ທີ່ວ່າເຮົາ FC ເນາະ ເຮົາມີ FC ເບິ່ງຄລິບເຮົາແຫຼະ ແບບຢ່າງເກັ່ງກໍເປັນຫຼັກຖານເວົ້າແລ້ວກະເນາະ ເອື້ອຍແຫຼມວ່າ. ໂດຍ. ຄືລາຕີກະ ພີ່ນ້ອງທຸກທ່ານກໍຄືຊິດີໃຈ ພີ່ນ້ອງເນາະ ທີ່ວ່າເພິ່ນມີຜູ້ບ່າວ ແລ້ວກະເພິ່ນມີແຟນເນາະ. ອັນນີ້ ໂດຍ ສະເພາະ FC ທີ່ວ່າຮັກແພງຊຸມເຮົາ. ໂດຍ. ແລ້ວກະຮັກແພງສາວແຫຼມ ພີ່ນ້ອງເອີຍ ແລ້ວກະເຮົາກໍດີໃຈນຳນ້ອງຫັ້ນນະ ກະແບບຄືມີຜູ້ບ່າວເນາະ ແລ້ວກະ ເພາະວ່າລາຕີຫັ້ນເຄີຍເວົ້າ ເພາະວ່າຊຸມເຮົາກໍເວົ້າກັນ ມີຫຍັງກັບນ້ອງເນາະ ວ່າ ໂດຍ ຖ້າວ່າຊິມີຜູ້ບ່າວ ຫຼືວ່າຊິມີຄົນຮັກ ກະໃຫ້ເບິ່ງ ແລ້ວກະໃຫ້ພາມາຫາອ້າຍ ພາມາຫາແມ່ເຖົ້າ ພີ່ນ້ອງ. ໂດຍ. ບັດນີ້ກະດີໃຈເນາະ ທີ່ວ່າ ສົມມຸດ ພີ່ນ້ອງ ຫຼາຍຄົນອີ່ຫຼີໃດ໋ ແຕ່ກະບໍ່ແມ່ນວ່າຍ້ອງນ້ອງໂຕເອງເນາະ. ໂດຍ. ຊິບໍ່ພາມາຫາພໍ່ມາຫາແມ່ ບໍ່ພາມາຫາຄອບຄົວ. ແມ່ນ ລາງຄົນກໍມາບໍ່ຮອດເຮືອນຊ້ຳຕິ. ໂດຍ. ມາແລ້ວກໍລີ້ພໍ່ລີ້ແມ່ຕົວເອງກໍມີ. ແຕ່ວ່າອັນນີ້ພັດຮູ້ຈັກ ພັດກໍເປັນນ້ອງຂອງສາວແຫຼມຫັ້ນນະ ພີ່ນ້ອງເນາະ. ໂດຍ. ກະແລ້ວແຕ່ທາງນີ້ກະນ້ອງມັກ ຫຼືບໍ່ມັກ ໂດຍ ຫຼືວ່າແນວໃດກໍແລ້ວແຕ່ນ້ອງ ເພາະວ່າເຮົາເປັນຜູ້ໃຫຍ່ເດ້. ແມ່ນຫັ້ນແຫຼະ ເຮົາກໍມີແຕ່ໃຫ້ຄຳແນະນຳນ້ອງຊື່ໆວ່າ ໂດຍ ມັກຮັກໃຜກໍໃຫ້ເຮັດໃຫ້ແບບບໍ່ລັກໄປນຳກັນຈັ່ງຊັ້ນຈັ່ງຊີ້ນະ. ແມ່ນ ແມ່ນ. ຄັນໄປກໍເອົາ ສົມມຸດໄປຫຼິ້ນກັບນ້ອງລາຕີຊະ ສົມມຸດເມືອສົ່ງກັນກໍໃຫ້ມັນຮອດເຮືອນຮອດຊານແບບນີ້ນະ. ໂດຍ. ກໍມີແຕ່ບອກນ້ອງນັ້ນ. ແຕ່ວ່າຂ້ອຍກະເນາະ ພີ່ນ້ອງເນາະ ບ່າວພາມີກະບໍ່ແມ່ນວ່າເຂົ້າຂ້າງນ້ອງ ແຕ່ວ່າແຕ່ເຫັນຜູ້ຊຸເພິ່ນຄົບກັນມາກັນ ນ້ອງລາຕີນະນອນເຮືອນໂຕເອງທຸກຄືນ ພີ່ນ້ອງເອີຍ. ແມ່ນ ບໍ່ໄດ້ເຄີຍໄປທົ່ວທີບ. ອັນນີ້ບ່າວພາມີກ້າເລີຍ. ເຫັນແຕ່ຢູ່ເຮືອນ. ໂດຍ. ເຫັນຢູ່ດອກ ເພິ່ນລົມໂທລະສັບນຳກັນ ຫາກບໍ່ເຫັນໄປ ກໍຊິວ່າໄປຫຼິ້ນ ເຮົາກໍຢູ່ໃກ້ເມືອງຢູ່ເນາະ. ໂດຍ. ກໍບໍ່ໄດ້ໄປຈັກເທື່ອນະ. ກໍເອົ້າ ຄັນວ່ານ້ອງໂຕເອງລະຍ້ອງກໍບໍ່ແມ່ນ ພີ່ນ້ອງເນາະ ຄັນວ່ານ້ອງກໍແນວໃດມັນບໍ່ແມ່ນ ເຮົາກໍວ່າມັນບໍ່ແມ່ນ ແຕ່ວ່າ ເພິ່ນກໍຊິວ່າໄປຮ້ານນັ້ນຮ້ານນີ້ກໍບໍ່ເຄີຍເຫັນໄປຈັກເທື່ອ. ໂດຍ. ແຕ່ວ່ານ້ອງກໍ ເຮົາກໍບໍ່ໄດ້ຫ້າມດອກ ເອື້ອຍແຫຼມເນາະ. ແມ່ນ. ເລື່ອງຊິວ່າລາຕີເນາະ ຊິເອົາກັບອັນບ່າວເກັ່ງແທ້ ຫຼືວ່າຊິຄົບຫາດູໃຈກັນຫຼິ້ນໆ ເຮົາກໍບໍ່ໄດ້ຫ້າມອັນນີ້ນະ. ແມ່ນ. ເພາະວ່າເຮົາໃນນາມເຮົາເປັນຜູ້ໃຫຍ່ເນາະ ໂດຍ ກໍສ່ຳພໍ່ສ່ຳແມ່ ແລະເຈົ້າກໍເປັນເອື້ອຍ ກໍສ່ຳພໍ່ສ່ຳແມ່ ແມ່ນ ຂອງບ່າວເກັ່ງເພິ່ນ. ແມ່ນຫັ້ນແຫຼະ. ສະນັ້ນເຮົາຜູ້ໃຫຍ່ເຮົາກະລົມກັນ ມີແບບນີ້ແຫຼະນີ້ ມີຫຍັງກະປຶກສາກັນ ມີຫຍັງກະເວົ້າກັນ. ເພາະວ່າເດັກນ້ອຍເຂົາບໍ່ຮູ້ຫຍັງເດ້. ແມ່ນຫັ້ນແຫຼະ ລາງເທື່ອກໍບາງອັນເຮົາຮູ້ ເຮົາໃຫຍ່ກວ່າເຂົາເນາະ ເຮົາກໍມີຄອບມີຄົວກ່ອນເຂົາ ບາງອັນເຮົາກໍຮູ້ຈັກ ເຮົາກໍ ຂ້ອຍບໍ່ທັນມີ. ໂອ້ຍ ແນວເຈົ້າບໍ່ທັນເປີດໂຕ ເນາະ ຫາເດີ ຍັງເປັນລົມເປັນແລ້ງ ໃຫ້ນ້ອງສາວມີກ່ອນ ພີ່ນ້ອງເອີຍ. ບໍ່ເປັນຫຍັງເນາະ ເຮົາເປັນອ້າຍກໍສ່ຳພໍ່ສ່ຳແມ່ຂອງນ້ອງຫັ້ນແຫຼະ. ແມ່ນຫັ້ນແຫຼະ. ມີຫຍັງກໍບອກກັນ ຄືລາຕີກໍໄດ້ ສອນໃຫ້ເອື້ອຍແຫຼມຟັງ ສອນໃຫ້ອ້າຍຟັງ. ແມ່ນ. ເນາະ ມີຫຍັງກໍເປັນແມ່ຍ່າແມ່ຍິງ ຫຼືວ່າເປັນຜູ້ຊາຍ ບໍ່ໄປແຊະໆຊ້ຳໆ ຄືເພິ່ນວ່າແຫຼະ ແມ່ນ ໄປຄ່ຳມາມືດເນາະ. ແມ່ນ. ລົງເຮືອນສູງຂຶ້ນເຮືອນຕ່ຳ ເພິ່ນວ່າ. ຢູ່ແບບເພິ່ນໂທຫາຂ້ອຍຫັ້ນນະ. ໂດຍ. ກໍໄດ້ຍິນຂ່າວລູກຊາຍເພິ່ນນະລົມກັນມັກຮັກກັນກັບນ້ອງລາຕີຫັ້ນນະ. ໂດຍ. ເພິ່ນກໍຖາມຫຼິ້ນຖາມຫົວໄປຫັ້ນແຫຼະ ເພິ່ນກໍບໍ່ເຄີຍເຫັນລູກເພິ່ນລົມ ບໍ່ເຄີຍເຫັນລູກລົມສາວ. ໂດຍ. ເພິ່ນກໍມີແຕ່ຖາມວ່າ ອັນ ຄັນລົມກັນໄປເຫິງນີ້ ເພິ່ນກໍຊິເອົາກັບເຮົາຢູ່ບໍ່ ເພິ່ນວ່າແບບນີ້. ໂອ້ ພາສາແມ່ເພິ່ນທາງບ້ານເວົ້າ. ໂດຍ ໂດຍ. ນັ້ນ ນ້ອງລາຕີນີ້ເພິ່ນຊິມັກແທ້ຢູ່ບໍ່ນໍ ເພິ່ນວ່າແບບນີ້ຫັ້ນນະ. ແຕ່ອັນນີ້ຕ້ອງຖາມລາຕີເອງແດ່ນີ້ເນາະ ພີ່ນ້ອງເນາະ ເນາະ. ຖາມຄ່າວໆ ຫຼິ້ນໆ ເພິ່ນພາສາຜູ້ເຖົ້າຫັ້ນແຫຼະ. ໂອ້ ແຕ່ວ່າເລື່ອງນີ້ເຮົາກະ ຜູ້ໃຫຍ່ເຮົາລົມກັນຕື່ມເນາະ ຄຳວ່າແບບໃດຫັ້ນນະ. ໂດຍ ກະລົມໆກັນໄປກ່ອນເນາະ ລາຕີເນາະ. ມີແຕ່ລົມກັນໄປກ່ອນ ແລະ ຄັນວ່າເລື່ອງເອົາ ຫຼືວ່າເລື່ອງຫຍັງ ພີ່ນ້ອງເອີຍເນາະ ຜູ້ໃຫຍ່ເຮົາກະລົມກັນທັງສອງຝ່າຍ ອັນນີ້ເຮົາເວົ້າກັນຊື່ໆເນາະ ເວົ້າແລ້ວກະ ແມ່ນແຫຼະ ເຮັດຖືກຕ້ອງຕາມປະເພນີລາວເຮົາຫັ້ນແຫຼະເນາະ. ໂດຍ. ຮີດ 12 ຄອງ 14 ພີ່ນ້ອງເອີຍ ແຕ່ພໍ່ເຖົ້າແມ່ນາຍມາພຸ້ນແຫຼະເນາະ. ໂດຍ. ເພິ່ນກໍຖາມຢູ່ບໍ່ ພໍ່ແມ່ເຈົ້ານະ? ເຄີຍຖາມ ແບບເພິ່ນກໍບໍ່ທັນກ້າຖາມລູກຊາຍເພິ່ນ ລາງເທື່ອເພິ່ນກໍເວົ້າຫຍອກນຳຂ້ອຍ ຖາມນຳຂ້ອຍ. ໂດຍ. ເພິ່ນຖາມນຳຂ້ອຍ. ເປັນປະເພດແບບຄືຄ້າຍໆວ່າ ເວົ້າຈົມໆ ພຸ້ມພຳໄປຫັ້ນນະວ່າ ໂດຍ ລາວກໍຊິມັກ ເພິ່ນກໍຊິມັກເຮົາຢູ່ບໍ່ ວ່າຊີ້ນະ. ໂດຍ ຄືທາງພີ້ກະເນາະ ຂ້ອຍກະລົມກັບແມ່ເຖົ້າຂ້ອຍຢູ່ທາງພີ້ຫັ້ນນະ ກະ ເພາະວ່າຄືພວກເດັກນ້ອຍເຂົາລົມກັນເນາະ ເຮົາກະຮູ້ຫັ້ນນະ ແຕ່ຂ້ອຍກະລົມກັບແມ່ເຖົ້າຢູ່ວ່າ ແນວໃດແນວໃດເນາະແມ່ເນາະ ກະຂ້ອຍກະສ່ຳເປັນພໍ່ຜູ້ໜຶ່ງເນາະ ໂດຍ ສ່ຳວ່າເປັນພໍ່ ເຮົາເປັນອ້າຍເດ້ ກະລົມກັນ. ໂດຍ ພວກຂ້ອຍກະບໍ່ມີໃຜປຶກສາ ພີ່ນ້ອງເອີຍ ບ່າວພາມີກະໄດ້ ຂ້ອຍຫັ້ນກັບແມ່ເຖົ້າເນາະ. ໂດຍ ຖ້າບໍ່ລົມກັບແມ່ເຖົ້າກັບປ້າແກ້ວຫັ້ນ ໂດຍ ເພາະວ່າເພິ່ນລຶ້ງເຄີຍກະສ່ຳປ້າສ່ຳລຸງເນາະ ໃກ້ກັນຫັ້ນ ແຕ່ນ້ອຍໆພຸ້ນເນາະ. ແມ່ນ ກະປຶກສາກັນ ກະເລື່ອງຄວາມຮັກເນາະ ພີ່ນ້ອງເນາະ ມັນຂຶ້ນຢູ່ກັບຄົນສອງຄົນ. ໂດຍ ແຕ່ວ່າຜູ້ໃຫຍ່ກະຕ້ອງເບິ່ງວ່າເດັກນ້ອຍເຂົາຮັກກັນແທ້ບໍ່ ຫຼືວ່າແນວໃດຫັ້ນນະ. ແມ່ນ ວ່າເຂົາພ້ອມແລ້ວບໍ່ຫັ້ນນະ. ແມ່ນແຫຼະ ເພາະວ່າເຮົາບໍ່ໄດ້ມັກນຳເຂົາເດ້. ແມ່ນແຫຼະ ກະສຸດແລ້ວແຕ່ວ່າເຂົາຊິເລືອກກັນ ເລືອກກັນ ຖ້າສົມມຸດເຂົາຕົກລົງວ່າເອົາກັນເນາະ ສົມມຸດ ໂດຍ ເຂົາກະຕ້ອງມີຄວາມຄິດວ່າເຂົາກະຕ້ອງຮູ້ຈັກຊອກຈັກຫາ ມີເງິນຄຳພໍແລ້ວ ຈັ່ງມີຄອບມີຄົວ. ແມ່ນ ຢ່າງໜ້ອຍກະມີເງິນອັນນັ້ນອັນນີ້ນະ. ແມ່ນ ແມ່ນ ຍາດພີ່ນ້ອງນີ້ ແຕ່ນັ້ນນຳຫັ້ນນະ. ແມ່ນ ແມ່ນ ຄືຖ້າວ່າມັກຮັກກັນເນາະ ທາງນັ້ນທາງນີ້ພ້ອມເນາະ ອັນເວົ້າສົມມຸດອັນນີ້ເນາະ. ແມ່ນແຫຼະ ແບບບໍ່ໃຫ້ທາງນັ້ນທາງນີ້ຍາກນຳຫັ້ນນະ. ແຕ່ວ່າເລື່ອງຮີດຄອງເຮົາກະຕາມຮີດຄອງເຮົາຫັ້ນແຫຼະ ພີ່ນ້ອງເອີຍເນາະ ຮີດ 12 ຄອງ 14. ໂດຍ ພໍ່ເຖົ້າແມ່ນາຍເພິ່ນ ແຕ່ເພິ່ນເຮັດມາ ພີ່ນ້ອງເອີຍ. ແມ່ນຫັ້ນແຫຼະ ກະແລ້ວແຕ່ເດັກນ້ອຍ ເພາະເລື່ອງຄວາມຮັກນີ້ເຮົາກະ ມັນຫ້າມກັນບໍ່ໄດ້ ຄືເຮົາກະ ລາຕີເອີຍ ຊິເອົາກັບຜູ້ນີ້ດີເດີ ຜູ້ນັ້ນບໍ່ດີ ເຮົາກະຍັງຕັດສິນບໍ່ໄດ້. ໂດຍ ແມ່ນຫັ້ນແຫຼະ ມີແຕ່ໃຫ້ເຂົາເບິ່ງກັນເອງ. ແມ່ນ ຖ້າສົມມຸດເຮົາເບິ່ງວ່າ ເອົ້າ ຜູ້ຊາຍຜູ້ນີ້ເອົາແລ້ວ ເຂົາກໍເບິ່ງເຮົາໄດ້ເນາະ ບໍ່ໄດ້ແທ້ໆ ກະຢ່າງໜ້ອຍບໍ່ຮັ່ງບໍ່ມີ ກະກຸ້ມຢູ່ກຸ້ມກິນເນາະ. ໂດຍ ກຸ້ມລູກກຸ້ມເຕົ້າ ກຸ້ມເມຍຫັ້ນນະ ກຸ້ມຄອບຄົວ ເອົາກັນແລ້ວກະ ເວົ້າ ສົມມຸດວ່າເຮົາບໍ່ມີໃຜແທ້ໆ ບໍ່ມີຜູ້ເບິ່ງຜູ້ແຍງແທ້ໆ ກະຢ່າງໜ້ອຍກະເອົາກັນໄປ ກະຜົວຫັ້ນແຫຼະເປັນຜູ້ເບິ່ງເຮົາ. ໂດຍ ຕໍ່ຈາກພໍ່ຈາກແມ່ຈາກອ້າຍຈາກແມ່ເຖົ້າ ກະມີແຕ່ຜົວຫັ້ນແຫຼະຊິເບິ່ງເຮົາ. ໂດຍ ສົມມຸດວ່າຫັ້ນນະ ເຮົາຕ້ອງເບິ່ງໃຫ້ມັນດີ ຢ່າງໜ້ອຍກະດີ ບໍ່ມີແທ້ໆກະດີນຳເຮົາ ມີລູກມີເຕົ້າໄປອະນາຄົດກະຊວນເມຍທຸກຢ່າງໄດ້ແຫຼະ. ໂດຍ ແມ່ນດີນະ ຜູ້ຊາຍນະ ບໍ່ໄປຫຼິ້ນ ບໍ່ໄປທ່ຽວປານໃດ ໄປເລັກນ້ອຍໄດ້ຢູ່. ຄືລາຕີຫັ້ນແຫຼະເນາະ ແມ່ນ ກະເບິ່ງກັນໄປຫັ້ນແຫຼະ ຖາມກັນວ່າແນວໃດກະ. ແມ່ນ ເພາະວ່າເຮົາກະເປັນແມ່ຍ່າແມ່ຍິງ ທາງຜູ້ກະເປັນຜູ້ຊາຍເນາະ. ແມ່ນ ເຮັດຫຍັງກະ ສູ້ກັນໄດ້ ເຮັດຫຍັງກະໃຫ້ບອກກັນ ປຶກສາກັນ ຄັນວ່າແນວໃດກະ ຍິນບໍ່ລາຕີ? ໂດຍ ເພາະວ່າຂ້ອຍກະລົມກັບແມ່ເຖົ້າຢູ່ຫັ້ນນະ ສາວແຫຼມ. ໂດຍ ເພາະວ່າເດັກນ້ອຍກະຢູ່ໃນສາຍຕາເຮົາເນາະ ເວົ້າແລ້ວກະໄດ້ ເຮົາເປັນຜູ້ໃຫຍ່ ເຮົາມີຫຍັງເຮົາກະປຶກສາລົມກັນ ເພາະວ່າເຮົາເປັນຜູ້ໃຫຍ່. ໂດຍ ແລ້ວແຕ່ເຂົາ ເຂົາວ່າ ຄັນວ່າເຂົາພ້ອມກະແລ້ວແຕ່ ຄັນເຂົາມີເງິນແລ້ວຫັ້ນນະ. ແມ່ນ ເຮັດຕາມຮີດຕາມຄອງຫັ້ນແຫຼະພີ່ນ້ອງ. ເຮົາກະມີແຕ່ເປັນຜູ້ດຳເນີນການເນາະ. ແມ່ນ ເຂົາພ້ອມຫັ້ນນະ ເພາະວ່າ ແຕ່ແລ້ວແຕ່ ກະບໍ່ໄດ້ນ້ອຍໄດ໋ພີ່ນ້ອງເອີຍເນາະ ສ່ຳນີ້ກະ ຖ້າວ່າອີງຕາມວ່ານ້ອງມັນຊິເອົາບໍ່ ກະເລື່ອງຂອງເພິ່ນ. ອາຍຸສ່ຳນີ້ກະເຖິງກະສຽນແລ້ວ. ໂດຍ ຄັນຊິເວົ້າທາງກົດໝາຍກະບໍ່ຜິດກົດໝາຍ. 19 ປີແລ້ວລາຕີກະໄດ້. ໂດຍລູກ ຜູ້ນັ້ນກະ 25 ກະລຸ້ນອ້າຍເນາະ ກະ ແມ່ນ ເພິ່ນ ລຸ້ນອ້າຍ ລຸ້ນອ້າຍ ແລ້ວກະ 3-4 ປີກະລື່ນກັນໄປຫຼາຍເຕີບຢູ່ພີ່ນ້ອງເອີຍ. ແມ່ນ ແລ້ວແຕ່ສຶກສາກັນໄປເບິ່ງກ່ອນ ຮັກແພງກັນຈັ່ງໃດກະເປັນພີ່ເປັນນ້ອງກັນ. ແມ່ນ ຮັກແພງກັນ ມີຫຍັງກະປຶກສາກັນ ລົມກັນກະລົມກັນຄືຜູ້ໃຫຍ່ລົມກັນ. ແມ່ນ ບໍ່ເຮັດຄືເດັກນ້ອຍແຫຼະ ໃຫຍ່ແລ້ວເນາະ. ແມ່ນແຫຼະ ມັນຈັ່ງໄປລອດຫັ້ນນະ ມີຫຍັງ ຊີວິດຄູ່ມັນກະບໍ່ແມ່ນງ່າຍເນາະພີ່ນ້ອງເນາະ. ແມ່ນ ຮັກແພງກັນ ມີຫຍັງກະ ຄືເຮົາມານີ້ກະສ່ຳວ່າບໍ່ແມ່ນຄົນອື່ນຄົນໄກ. ແມ່ນຫັ້ນແຫຼະ ສ່ຳເອື້ອຍສ່ຳນ້ອງກັນແທ້ໆ. ສ່ຳເອື້ອຍສ່ຳນ້ອງ ບໍ່ໄດ້ຄິດວ່າຄົນອື່ນໃດ. ໂດຍ ຄິດວ່າເປັນເອື້ອຍເປັນນ້ອງກັນ ເຮົາກະບໍ່ມີພີ່ນ້ອງເນາະ. ໂດຍ ທາງໃດກະມັນໄກນະ ສົມມຸດພີ່ນ້ອງກະທາງບ້ານ ຄືເຈົ້າເຫັນຫັ້ນແຫຼະ ຊຸມເຮົາກະໄດ້ເນາະ. ເອົາ ຄອບຄົວຊຸມເຮົາກະເນາະ ລາຕີເນາະ. ທາງຄືເຈົ້າກະພັດບໍ່ມີເນາະ ພີ່ນ້ອງກະໄດ້ເຮັດຮັກເຮັດແພງກັນນີ້ແຫຼະ. ຄືຢູ່ບ້ານເຮົາກະ ພີ່ນ້ອງປະເຄປະຄາເລີຍ ດຳຄົນສອງຄົນນະ ໃກ້ຊິດກະບໍ່ໄດ້ມີ. ແມ່ນ ມີແຕ່ເລັກໆນ້ອຍໆຫັ້ນແຫຼະ ຢູ່ບ້ານເຮົາກະບໍ່ໄດ້ມີໃຜ ປະເຄປະຄາແບບໄລ່ເຊື້ອເຖິງກັນຫັ້ນນະ ບໍ່ເຖິງຂັ້ນວ່າພີ່ນ້ອງ ນ້ອງແມ່ເຖົ້າກະບໍ່ມີ ເອື້ອຍກະບໍ່ມີ ມີແຕ່ລູກຫຼານເຫຼັ້ນຫຼອນ ເຂົາກະຄອບຄົວເຂົາ. ມີແຕ່ມັນລຸ້ນລູກລຸ້ນຫຼານ. ແມ່ນ ລາງຄົນເຂົາກະບໍ່ຮູ້ຈັກເຮົາຊ້ຳ ລາງຄົນ ແມ່ນ ແມ່ນ ລຸ້ນຫຼານແຫຼະ. ກໍບໍ່ມີໃຜ ເຮົາກໍເອົາບ້ານເອົາເມືອງເຮັດພີ່ເຮັດນ້ອງ ຄືຮູ້ແຫຼະ ເອື້ອຍແຫຼມເອີຍ. ເຮັດຮັກເຮັດແພງກັນ. ໂດຍ. ເອົາບ້ານເອົາເມືອງນີ້ແຫຼະເຮັດກໍດີ ພໍແຕ່ເຮົາດີນຳກັນ. ແມ່ນແຫຼະ. ມີຫຍັງກໍແບ່ງກໍປັນກັນ ມີຫຍັງກໍຊ່ອຍເຫຼືອກັນ ສ່ຳເຮົາຊ່ອຍເຫຼືອໄດ້. ແມ່ນ. ກໍບໍ່ຊ່ອຍເຖິງຂັ້ນວ່າຈົນເຮົາທຸກອີ່ຫຼີ ເຮົາຈົນເບິດກໍບໍ່ໃຫ້ເຮັດແລ້ວ. ຄຳວ່ານ້ຳໃຈ ພີ່ນ້ອງເອີຍ ຢູ່ໃສກໍຢູ່ໄດ້ ຄັນວ່າມີນ້ຳໃຈເອື້ອເຟື້ອເນາະ. ແມ່ນ. ກໍມື້ນີ້ກໍບໍ່ມີຫຍັງຫຼາຍດອກພີ່ນ້ອງເອີຍ ມາຖາມໄຖ່ເບິ່ງຫັ້ນນະ. ແມ່ນແຫຼະ. ເວົ້າຕາມພາສາຜູ້ໃຫຍ່ເນາະ ເວົ້າກັນ. ໃນນາມຂ້ອຍກໍເປັນເອື້ອຍ ຂອງບ່າວ ຂ້ອຍກໍເປັນອ້າຍຂອງລາຕີ. ເປັນເອື້ອຍເພິ່ນ ເພາະວ່າເພິ່ນກໍມາຢູ່ພີ້ ດຽວນີ້ກໍຂຶ້ນກັບຂ້ອຍນີ້ແຫຼະ ສ່ຳພໍ່ສ່ຳແມ່ເບິ່ງ. ແລະຂ້ອຍກໍເວົ້າກັບແມ່ເຖົ້າຢູ່ ຄືລາວກໍວ່າແມ່ເຖົ້າກໍ 70-80 ເນາະພີ່ນ້ອງ ອາຍຸເພິ່ນກໍໄດ້ ບັດນີ້ກໍມີຫຍັງກໍໃຫ້ເວົ້າກັບເອື້ອຍແຫຼມ ເພິ່ນກໍວ່າແນວນີ້ ຄືເດັກນ້ອຍລົມກັນ. ໂດຍ. ຄືເຮົາ ຄືທາງພໍ່ແມ່ຂ້ອຍກໍໃຫ້ ຄັນມີຫຍັງກໍໃຫ້ຖາມຂ້ອຍ ເວົ້ານຳຂ້ອຍກໍໄດ້. ໂດຍ. ເພາະວ່າເພິ່ນນະຢູ່ໄກ ຄວາມໝາຍຫັ້ນນະ. ຄືເຮົາກໍສ່ຳວ່າຜູ້ປົກຄອງແຫຼະ ແມ່ນ ສ່ຳ ຜູ້ປົກຄອງ ສ່ຳເປັນພໍ່ ຄືເຈົ້າກໍສ່ຳວ່າເປັນແມ່ ເພາະວ່າໄກເດ້ຊະ. ແມ່ນ. ແຕ່ວ່າຢູ່ເມືອງດຽວຢູ່ເດ້ພີ່ນ້ອງ. ຫາກກໍເພື່ອຊິເມືອບ້ານເທື່ອໜຶ່ງກໍບໍ່ໄດ້ງ່າຍເທື່ອແລກບໍ່ໄດ້. ແມ່ນໆ ເອົາ ມີແຕ່ວ່າແນວໃດກໍມາພີ້ກໍຈັ່ງໃດເນາະ ເບິ່ງນຳກັນນີ້ແຫຼະ. ແມ່ນ ບໍ່ໄດ້ຍາກ ຕ້ອງມາພີ້ກໍເບິ່ງ ເມືອພຸ້ນເຈົ້າກໍເບິ່ງ. ນ້ອງຂ້ອຍເມືອທາງນັ້ນເຈົ້າກໍເບິ່ງ ນ້ອງເຈົ້າມາທາງນີ້ກໍເບິ່ງ ກໍສ່ຳນ້ອງກັນແທ້ໆນີ້ແຫຼະ ຮັກແພງກັນ. ໂດຍ. ມີຫຍັງກໍບໍ່ໃຫ້ປິດໃຫ້ບັງກັນ. ມີຫຍັງກໍບອກເຂົາເອົາຫັ້ນແຫຼະ. ໂດຍ ໂດຍ. ບອກເອົາ ນ້ອງເຮົາເອງ ເຮົາຢາກໃຫ້ນ້ອງເຮົາດີ ເຮົາກໍບອກເອົາເລີຍ. ແມ່ນຫັ້ນແຫຼະ ຂຶ້ນຢູ່ກັບຜູ້ໃຫຍ່ ດີບໍ່ດີກໍອີ່ຫຍັງກັນເນາະ ຂຶ້ນຢູ່ກັບຜູ້ປົກຄອງ ຄືເພິ່ນວ່າແຫຼະພີ່ນ້ອງເອີຍ. ຄືນ້ອງຂ້ອຍຢູ່ບ້ານກໍເພິ່ນບໍ່ໄດ້ໄປຫຼິ້ນນະ. ບໍ່ໄດ້ໄປ ລົກກ້າຊ່ອຍແມ່ ແຊມນາ ຍາມແຊມນາ. ຜູ້ນີ້ເປັນຢູ່ບໍ່ລົກກ້ານີ້ເນາະ? ຜູ້ຊາຍ ເປັນທີ່ກ່ຽວເຂົ້າ ແຊມນາ. ຊ່ອຍແມ່ສອງຄົນຫັ້ນແຫຼະ. ໂດຍ ໂດຍ. ແລ້ວກະຍາມໄຖນາເພິ່ນກະໄຖນາ ຍາມຄາດເພິ່ນກະຄາດ. ໂດຍ ໂດຍ ເອົາເຮັດໄປເນາະ. ເອົາຊະເນາະ ຄລິບນີ້ກະຖາມບ່າວເກັ່ງ ຜູ້ບ່າວລາຕີ ພີ່ນ້ອງເອີຍ ຖາມຂ່າວນຳເອື້ອຍເພິ່ນຫັ້ນແຫຼະ. ຖາມຂ່າວພີ່ນ້ອງເອີຍ ຕັ້ງແຕ່ລຶ້ງກັນທຳອິດພຸ້ນແຫຼະພີ່ນ້ອງເອີຍ ເພິ່ນກໍໄປມາແຖວນີ້ ກວ່າຊິມາພໍ້ກັນເນາະ ບໍ່ແມ່ນງ່າຍ. ຄົນເຮົານີ້ ເພິ່ນຊິລົມກັນຫັ້ນນະ. ໂດຍ. ເອົາເນາະ ຈັ່ງໃດກໍຮັກແພງກັນຄືເກົ່າ ມີຫຍັງກໍປຶກສາກັນເນາະ ສາວແຫຼມເນາະ ເຮົາຜູ້ໃຫຍ່ເນາະ. ມີຫຍັງກໍປຶກສາກັນ ບໍ່ໄດ້ຍາກດອກ. ເອົາຊະເນາະ ຄລິບນີ້ກໍຊິປະມານນີ້ເດີພີ່ນ້ອງເອີຍ ຊ່ອຍຄອມເມັນເນາະ ແລ້ວກະໃຫ້ຄອມເມັນໃນທາງທີ່ວ່າມັນບວກເນາະພີ່ນ້ອງເນາະ. ໂດຍ ໃຫ້ທາງທີ່ວ່າມັນບວກ ເປັນແນວໃດ ສົມຄວນບໍ່ ຫຼືວ່າແນວໃດພີ່ນ້ອງເອີຍ. ແມ່ນ. ເລື່ອງຄວາມຮັກກໍຂຶ້ນກັບຄົນສອງຄົນ ຄືວ່າແຫຼະ. ຄືນ້ອງລາຕີເພິ່ນມາພີ້ກໍບໍ່ໄດ້ໃຫ້ອາຍເດ້ ກັນສ່ຳເອື້ອຍຕົວເອງ ອັນ ສ່ຳລຶ້ງກັນກ່ອນທີ່ເພິ່ນຊິລົມກັນ ມາກໍຫຼິ້ນນຳກັນທຳມະດານີ້ໄດ໋. ຜູ້ນີ້ກໍບໍ່ໄດ້ມັກປາກນ້ອງເຮົາກໍໄດ້ ຖາມຄຳຕອບຄຳ. ມາກໍຫຼິ້ນນຳກັນທຳມະດາ ເອື້ອຍແຫຼມ ເອື້ອຍແຫຼມ ຫັ້ນແຫຼະແນວ. ໂດຍ. ແນວແຕ່ກີ້ພັດບໍ່ທັນລົມກັນ ລຶ້ງກັບຂ້ອຍຕິ ກໍເລີຍລຶ້ງກັນແທ້ໆ ແຕ່ຫຶງແລ້ວກັບຂ້ອຍ. ເອົາເນາະ ບໍ່ໄດ້ຍາກປານໃດ. ວ່າຈັ່ງໃດຄລິບນີ້ກໍຊິໄດ້ຂໍຈົບຄລິບເນາະພີ່ນ້ອງເນາະ. ໂດຍ. ຖາມໄຖ່ເບິ່ງເອື້ອຍແຫຼມເພິ່ນ ຖາມຂ່າວຖາມຄາວເພິ່ນ. ໂດຍ. ໄປພໍ້ກັນຄລິບໜ້າເດີພີ່ນ້ອງເດີ. ສະບາຍດີເດີພີ່ນ້ອງເດີ. ສະບາຍດີ.